ອ້ໂຫ. ກັບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເດີ. ບ່າວຕ້ອມຍິນດີຕ້ອນຮັບທີ່ເຂົ້າມາຕິດຕາມຮັບຊົມໃຫ້ກຳລັງໃຈນະ. ກະສຳລັບ EP ນີ້ກໍບ່າວຕ້ອມບໍ່ໄດ້ເລາະຊົນນະບົດນະທຸກຄົນ, ກະໄດ້ເຂົ້າປ່າພ້ອມວ່າດ້ວຍທີມງານ ກະຄືບ່າວຄົມກັບບ່າວຄິດ. ກະເມື່ອຍແດ່ໄດ້ເລາະຊົນນະບົດນະທຸກຄົນ, ກະເລີຍມື້ນີ້ເຮົາກະອອກວ່າບັນຍາກາດເຂົ້າປ່າກ່ອນນະ. ເປັນປ່າດົງພົງໄພນະ, ຈະມີກົກໄມ້ສູງໆນະທຸກຄົນ. ແຕ່ວ່າຕອນເຊົ້າຫັ້ນ ເຮົາຈະໄດ້ຍິນສຽງກະຮອກບາງຢ່າງນະທຸກຄົນ, ແຕ່ວ່າມັນບໍ່ເຂົ້າມາຢູ່ຈຸດກົກໄມ້ທີ່ມີໝາກນະທຸກຄົນ. ນີ້ ອັນນີ້ກໍເສັ້ນທາງທີ່ຊາວບ້ານໄປຫາອາຫານການກິນໄດ້ ກໍຄືເຂົ້າປ່າເຂົ້າດົງນີ້ແຫຼະທຸກຄົນ. ເປັນແນວໃດ? ໄດ້ກະຮອກຢູ່ບໍ່? ໄດ້ຢູ່. ຄິດເຂົ້າປ່າໄປກ່ອນ. ບໍ່ ໄປ ໄປ ເຮົາປັກຊີ. ໂອ້ ເຮົາຄິດເຂົ້າປ່າໄປກ່ອນແລ້ວທຸກຄົນ. ເຮົາຍັງບໍ່ຮູ້ວ່າຢູ່ໃສທີ່ເຮົາຢາກນອນນະທຸກຄົນ, ເພາະວ່າເຮົາກະບໍ່ແມ່ນຄົນທ້ອງຖິ່ນນີ້ໃດ. ຄົນທ້ອງຖິ່ນນີ້ກໍຈະເປັນບ່າວຄິດກັບບ່າວຄົມນີ້ແຫຼະທຸກຄົນ, ແຕ່ເຮົາກໍຈະໄປກັບພວກເພິ່ນນະ, ກໍເລີຍເຮົາກໍມັນບໍ່ຖະໜັດປານໃດ ຫຼືວ່າບໍ່ຮູ້ຈຸດປານໃດ, ແຕ່ວ່າເຮົາກໍໄປນຳພວກເພິ່ນ ວ່າພວກເພິ່ນວ່າຊິນອນຢູ່ໃສນະ, ຈະເຮັດທີ່ພັກຢູ່ໃສ ເຮົາກໍຍັງບໍ່ຮູ້ເທື່ອເດີທຸກຄົນເດີ. ທຳມະຊາດໂຄດມ່ວນອີ່ຫຼີເດ້ທຸກຄົນ. ເອົາຂຶ້ນໄປກ່ອນນະ. ກົກໄມ້ກໍຈະເປັນກົກໄມ້ສູງໆ ແຕ່ວ່າເຮົາບໍ່ສາມາດເຮັດເຮືອນ ແບບວ່າເຮົາຢາກເລືອກກໍບໍ່ສາມາດເລືອກ ເພາະວ່າມັນກໍປະມານນີ້ ປະມານສ່ຳນີ້. ເອົາ ທຸກຄົນ ດຽວນີ້ເຮົາຮອດຈຸດທີ່ເຮົາຢາກສ້າງທີ່ພັກແລ້ວທຸກຄົນ. ດຽວນີ້ເຮົາກະ ທີ່ພັກເຮົາກະເອົາໄວ້ກ່ອນນະທຸກຄົນ ເພາະວ່າເຮົາກະຢາກເຮັດອາຫານຄາບເຊົ້ານະ. ທີນີ້ເຮົາກະຈະກຽມຫາຟືນ ແລະ ດັງໄຟ ແລະ ເຮັດອາຫານການກິນນະ ເພາະວ່າດຽວນີ້ເຮົາຈະມີອາຫານຂຽດທີ່ເຮົາການຄືນນີ້ນະທຸກຄົນ ກະໄດ້ກະປະມານ 50 ໂຕ ກະພໍໄດ້ກິນອາຫານຄາບເຊົ້ານະ. ແລ້ວເຮົາກິນເຂົ້າ ເຮົາກໍຈະເຮັດທີ່ພັກນະທຸກຄົນ ຢູ່ໃນອັນຈຸດທີ່ນາຍພານເພິ່ນເຮັດຕອນນັ້ນນະ. ແຕ່ວ່າທີ່ພັກຂອງເຂົາເຈົ້າກະມັນຊຸດໂຊມໄປໝົດແລ້ວ ກະເຮົາກະຢາກຈະເຮັດໃໝ່ ແລະ ນອນຢູ່ນີ້ແຫຼະທຸກຄົນ ແລະ ສ່ວນທີ່ເຫຼືອກະເຮົາກະຈະໄປຫາອາຫານການກິນອີ່ຫຍັງຕ່າງໆແຫຼະເນາະ. ເຮັດອາຫານການກິນກ່ອນເນາະ ເພື່ອເຮົາມີແຮງເຮັດທີ່ພັກເນາະ. ໂອ້ ອັນນີ້ອີ່ຫຍັງ ເຮົາ ໂອ້ ອີ່ຫຍັງວະ ໂອ້ ບໍ່ແມ່ນ ສົ້ມໂອເດ້. ສົ້ມໂອ. ໂອ້ ສົ້ມໂອ. ສົ້ມໂອທີ່ອັນສະຫວ່າງນາຍພານເພິ່ນກິນໄດ໋ນີ້. ແນວເພິ່ນສົ້ມໂອ ຈັກສົ້ມໂອຫວານ ຫຼືວ່າສົ້ມໂອສົ້ມ. ສົ້ມ ມັນກໍສົ້ມໂອ ມັນບໍ່ຫວານໂອ. ໂອ້ ແຕ່ກໍມີຫວານຢູ່ ໂອສົ້ມ ໂອຫວານ. ໄປ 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 ໄປ. ໂອເຄ ຊິຫາຫຍັງຕໍ່ ຟືນບໍ່? ຂ້ອຍກຳລັງວາງແຜນ ເຈົ້າເຮັດກິນແລ້ວຂ້ອຍຊິຖາງອະນາໄມນີ້. ໂອເຄ. ນີ້ກໍຈະເປັນຟືນ ເອົາໄວ້ເຮັດຟືນເລີຍ. ໂອ້ ທຸກຄົນ ປິດບໍ່? ຫຼາຍບໍ່? ບໍ່ຫຼາຍ. ອັນນີ້ກໍຈະເປັນວິທີໃນການດັງໄຟເດ້. ເຮົາກໍຕ້ອງອັນເຮັດແຜ່ນບາງໆ ອັນນີ້ ເພື່ອໃນການດັງໄຟມັນສະດວກສະບາຍນະທຸກຄົນ. ຖ້າເຮົາບໍ່ເຮັດແບບນີ້ມັນລຸກຍາກເດ້. ຕເລີຍເຫັດນີ້? ຈັກໂຕບໍ່? ໂອ້ໂຫ ປະມານ 10 ໂຕ. 10 ໂຕ. ໂອ້ ຊິເຮັດແນວໃດ? ຕົ້ມເອົາບໍ່? ເອີຍ ຕົ້ມບໍ່? ເອີ ຕົ້ມ. ໂອ້ໂຫ ໂອ້ຍ ພໍກິນບໍ່ 10 ໂຕ? ພໍແລ້ວ ສາມຄົນ. 10 ໂຕອັນນີ້ເນາະ. ໂອ້ ນີ້ທຸກຄົນ ຂຽດໂຕບັກໃຫຍ່ເນຍ. ໂອ້ໂຫ ອັນນີ້ເຮົາເອີ້ນວ່າຂຽດອາອຸກເດ້ ບໍ່ຮູ້ວ່າພາສາພີ່ນ້ອງຄົນລາວຄົນໄທເອີ້ນວ່າຂຽດອີ່ຫຍັງ ມັນມີອັນລາຍໆນີ້ນະ ລາຍຢູ່ອັນນີ້. ໂອ້ ຕົ້ມເນາະ. ເອີ ໂອເຄ ໂອເຄ ຕົ້ມໃຫ້ມັນແຊບໄດ໋ກິນ. Em ເລີຍກໍລົງອັນເດີນນະ ລົງເກກໍເລີຍໜຶ່ງມື້ ກໍລົງເດີນເກກໍ 500. ถุงมือก็ไม่ยาก อนามัยบริเวณนี้จ้ะ เอาไปดอก ເອົາ ທຸກຄົນ ເຮົາໄດ້ທາງຈຸດທີ່ພັກຂອງເຮົາ ເຮົາຢາກຕັ້ງທີ່ພັກ ຫຼືເຮົາຢາກເຮັດບ່ອນທີ່ເຮົາພັກ ເຮົາເຮັດຖຽງ ຫຼືວ່າເຮັດຕູບໆນະ ກະສຳເລັດລຽບຮ້ອຍນະທຸກຄົນ. ຍັງອີກ ຖ້າມັນ ໃຫ້ມັນແຫ້ງຕົວນີ້ກ່ອນ ໃຫ້ມັນຕາຍ ໃຫ້ມັນລະອຽດ ແລ້ວເຮົາກະຈະຈູດ ແລ້ວເຮົາຈະປູກພືດຜັກອີ່ຫຍັງຕ່າງໆຢູ່ບໍລິເວນນີ້ນະ. ແຕ່ວ່າສຳລັບມື້ນີ້ກະເຮົາກະບໍ່ຮອດເຖິງຂະໜາດນັ້ນນະທຸກຄົນ ແຕ່ວ່າເຮົາກະທາງສຳເລັດແລ້ວ ຈັກໜ້ອຍເຮົາກະຈະເຮັດບ່ອນພັກ ບ່ອນພັກເຊົາກະຢູ່ບໍລິເວນນີ້ນະ. ນີ້ ດຽວນີ້ເຮົາກະຮອດຂັ້ນຕອນກິນເຂົ້າແລ້ວທຸກຄົນເອີຍ. ນີ້ ໄດ້ຫຍັງກິນລະມື້ນີ້? ສີມືໃຜເຮັດນີ້? ນີ້ບໍ່? ເອີ ນີ້ ບ່າວຄິດເຂົ້າປ່າແລ້ວນີ້. ນີ້ແຫຼະທຸກຄົນເອີຍ. ໂອ້ ໂອ້ຍ ເຂົ້ານີ້ເຫຼືອງ ເຮັດແນວໃດໝໍນີ້ເອີຍ? ເຂົ້າກະເຫຼືອງດຳແບບນີ້. ເຮັດຫຍັງນີ້? ໂອ້ໂຫ ອາຫານຂຽດເວີຍ. ແຕ່ເສຍດາຍນະທຸກຄົນເອີຍ ເຮົາລືມໝາກພິກນີ້ ມີແຕ່ເກືອກັບແປ້ງນົວນີ້. ປາໂທ້ ເອົາທຸກຄົນ ນີ້ ແລ້ວກິນເຂົ້າຈັກໜ້ອຍ ເຮົາກໍຈະເຮັດທີ່ພັກນະ ຢູ່ນີ້ ເຮົາຈະໄປຕັດໄມ້ຫຍັງຕ່າງໆມາສ້າງຢູ່ນີ້ນະທຸກຄົນ. ນີ້ ເອົາ ກິນເຂົ້ານຳກັນທຸກຄົນ. ໜ້າຕາມັນເປັນຊິ ຄືເປະເລີຍ. ບໍ່ມີຜັກ ເຂົ້າປ່າກໍບໍ່ມີຜັກເລີຍ ອາຫານແບບທຳມະຊາດລ້ວນໆ. ອັນນີ້ມັນຄ້າຍໆກົບເດ້. ແຊບບໍ່? ລົດຊາດມັນເໝືອນກົບບໍ່ ຫຼືວ່າບໍ່ຄື? ນີ້ ດຳໝົດ ມັນເຮັດບໍ່ໄດ້. ອາຫານເດ້ ມາກັນເນາະ ມາກັບຈະເຈີກັນກາດໆ ກິນແລ້ວມາເຈີນີ້ ບາລະ. ມາຢູ່ຕົງນີ້ ທີ່ໜຶ່ງຈະໄດ້ເນາະ ເອົາທີ່ຈ້າ. ມີແລ້ວກອກນີ້. ເອົາ ທຸກຄົນ ກິນເຂົ້າກິນນ້ຳກໍສຳເລັດລຽບຮ້ອຍ. ອາຫານກະມັນແຊບແດ່ບໍ່ແດ່ ເຂົ້າກະມັນໄໝ້ໝົດ ດຳໝົດ ໝໍນີ້ເຮັດ. ອາຫານກະບໍ່ມີ ຂາດລົດຊາດ ກະຄືໝາກເຜັດບໍ່ມີ ກໍເລີຍຂາດລົດຊາດເທົ່ານັ້ນແຫຼະທຸກຄົນ. ນີ້ກະພໍດີອີ່ມທ້ອງ. ເຮົາໃຊ້ເວລາກໍປະມານ 2 ມື້ແຫຼະທຸກຄົນເອີຍ. ດຽວນີ້ກະເຂົ້າຂອງເຮົາກໍກຽມຢາກຈະໝົດແລ້ວ ຍັງອີກກໍ 2 ໂລ 2 ໂລປາຍ. ແທ້ຈິງເປົ້າໝາຍກໍປະມານ 3 ມື້ ແຕ່ວ່າສະບຽງອາຫານເຮົາບໍ່ພໍ ແລະ ເຮົາກັບໄປເອົາສະບຽງອາຫານກ່ອນ. ແຕ່ວ່າດຽວນີ້ເປົ້າໝາຍຢາກໄປສ້າງທີ່ພັກກ່ອນນີ້ນະທຸກຄົນ ຕາມນີ້ ຢາກສ້າງແລ້ວໄປຕັດໄມ້ຕາມນີ້ແຫຼະ ຕາມໃກ້ໆນີ້ແຫຼະທຸກຄົນ. ໄມ້ສ່ຳແຂນສ່ຳຂາ ມາຕັດສ້າງທີ່ພັກແບບສູງໆ ແລະ ນອນຢູ່ເທິງທີ່ພັກຫັ້ນນະ. ຄລິບນີ້ເຮົາຂໍຈົບສ່ຳນີ້ກ່ອນ ໄວ້ເຈີ EP ຕໍ່ໄປ ຮັບຊົມຕອນຕໍ່ໄປເດີ ເພື່ອເຮົາຈະສ້າງທີ່ພັກນະ. ສຳລັບຕອນນີ້ກະມັນຍາວແດ່ ນັບແຕ່ການເດີນທາງ ແລະ ມາຮອດອາຫານການກິນ ແລະ ເຮົາກະອະນາໄມເດີນນະ ກະອາດຈະຍາວແດ່ ກໍເລີຍເຮົາກະຢາກຈົບສ່ຳນີ້ກ່ອນ ແລ້ວມາໃຫ້ພີ່ນ້ອງກະຮັບເບິ່ງຊົມຕອນຕໍ່ໄປ. ເຮົາຢາກສ້າງທີ່ພັກນີ້ ແລະ ອາດຈະ